ສະບາຍດີທຸກຄົນເນາະ ສະບາຍດີທຸກຄົນເນາະ ຂໍຕ້ອນຮັບເຂົ້າສູ່ຊ່ອງເລມອນເນາະ ສຸດຫຼໍ່ຄືເກົ່າ. ມື້ນີ້ເນາະ ເປັນເວລາຕອນເຊົ້າປະມານ 5 ໂມງກວ່າໆ ກຳລັງໃກ້ຊິເຂົ້າ 6 ໂມງເນາະ. ມື້ນີ້ຂ້ອຍເອງກະໄດ້ຕື່ນແຕ່ເຊົ້າເຕີບ ມື້ນີ້ກະເລີຍຊິພາ FC ທຸກຄົນເນາະ ມາເບິ່ງການເຮັດວຽກເຮັດງານຕອນເຊົ້າເນາະ ກ່ຽວກັບວິຖີຊີວິດເນາະ. ດຽວເຮົາຊິມາມອດໄຟກ່ອນເນາະ ໂຕນີ້ມອດໄຟ ໂຕນີ້ເນາະ ໂຕນີ້ ມອດໄວ້ກ່ອນເນາະ ປະຢັດ. ເດ້ ແຈ້ງແລ້ວ ປະຕູເລີຍ. ນີ້ແມ່ນຕອນເຊົ້າເນາະ ເປັນເວລາ 5 ໂມງ ຫຼື 6 ໂມງເນາະ. ຝົນກະປ່ອຍໆ ເຈົ້າເອີຍ ຝົນກະປ່ອຍໆຊິຕົກ ນີ້ເນາະ. ທ້ອງຟ້າແຈ່ມໃສຢູ່ ແຕ່ວ່າຄຶ້ມໆຝົນແດ່ເນາະ. ຝົນຕົກແລ້ວກະເລີຍບໍ່ມີບ່ອນຕາກເຄື່ອງເນາະ ເຈົ້າ ກະເຮັດບ່ອນຕາກເຄື່ອງຢູ່ນີ້ເນາະ. ມື້ນີ້ເນາະ ຂ້ອຍເອງກະຊິມາ ກ່ອນອື່ນເບິດກະຊິມາເປັ່ງນ້ຳກ່ອນເນາະທຸກຄົນເນາະ. ເອົາ ເພາະວ່າຕອນເຊົ້ານີ້ເປັ່ງນ້ຳແລ້ວກະຊິດັງໄຟອຸ່ນເຂົ້າເນາະ. ນີ້ ເຮົາກຳລັງຊິມາເປັ່ງນ້ຳເດີທຸກຄົນ. ນ້ຳຢູ່ເຮືອນເຮົານີ້ ມັນຕ້ອງໄດ້ຮ່າຍກ່ອນທຸກຄົນ ມັນຕ້ອງໄດ້ອັດໂຕນີ້ໄວ້ກ່ອນ ຕ້ອງໄດ້ຮ່າຍ. ນີ້ ເຮົາຈະຕ້ອງຮ່າຍກ່ອນ ເຕັມແລ້ວເຮົາກະອັດ ປຶບ ອັດໄວ້ເນາະ. ຕອນນີ້ເຮົາກະໄດ້ແປງທໍ່ແລ້ວເນາະ ເຮົາດຶງທໍ່ຕໍ່ນ້ຳໄປພຸ້ນເນາະ. ແຕ່ວ່າເຮົາຕ້ອງມາເປີດ ບິກເປີດຫວ່າງນີ້ກ່ອນ. ຕ້ອງບິກເປີດກ່ອນ. ໄດ້ແລ້ວທຸກຄົນ ບັດ ຫຼັງຈາກເຮົາເປັ່ງນ້ຳແລ້ວ ແລ້ວກະ ຫຼັງຈາກເຮົາເປັ່ງນ້ຳແລ້ວ ແລ້ວກະໜຶ້ງເຂົ້າ ແລ້ວກະປ່ອຍງົວ. ຕອນນີ້ເຮົາຊິມາດັງໄຟກ່ອນເນາະທຸກຄົນ ຕາມທີ່ເລມອນເວົ້າຫັ້ນແຫຼະເນາະ ຕົ້ນຄລິບ ກະຄືຊາເລັນ ຫຼືວ່າວຽກແຕ່ລະມື້ເນາະ. ດຽວຫາຖົງຢາງ. ຕອນນີ້ຂ້ອຍໄດ້ໃສ່ນ້ຳໝໍ້ໜຶ່ງແລ້ວທຸກຄົນ. ນີ້ ວ້າວ ໃສ່ນ້ຳໝໍ້ໜຶ່ງ. ດຽວເຮົາຊິມາເອົາຂວດເຂົ້າໄປລ້າງກ່ອນໜ້ອຍໜຶ່ງເນາະ. ເຮືອນເຮົາຈະໃຊ້ຫວດໜຶ້ງເຂົ້າເນາະ. ແມ່ຂ້ອຍລາວອອກໄປຮ້ານ. ເຮໂຢ ເຮໂຢ ແມວ ແມວ ນີ້ ວ້າວ ບັນຍາກາດເລີ່ມໄດ້ລະ ຝົນເຊົາຕົກແລ້ວ ບັນຍາກາດເລີ່ມໄດ້ແລ້ວ 6 ໂມງແລ້ວ. ນີ້ແມ່ນເຂົ້າທີ່ເຮົາຊິເອົາມາອຸ່ນເຂົ້າ. ສະບາຍດີທຸກຄົນເນາະ ມື້ນີ້ເຮົາມາອຸ່ນເຂົ້າ. ແມວກໍມານອນເຝົ້າຂ້າງໆເນາະ. ແມວກິນ ແມວກໍຢາກ. ຄືຕອນເຊົ້າລະແມ່ນທຸກມື້ແຫຼະ ທັງຕອນເຊົ້າຕອນແລງລະແມ່ນຂ້ອຍຊິໄດ້ເຮັດວຽກເຮືອນເນາະທຸກຄົນ. ປອກໃສ່ອັນນີ້ເບິດເລີຍ ຈັ່ງມາບິເອົາກຳລັງ ຊິງ່າຍກວ່າ. ນ້ຳລົ້ນໄວອີ່ຫຼີ. ຕອນນີ້ເຮົາກະໄດ້ໜຶ້ງເຂົ້າ ອຸ່ນເຂົ້າສຸກແລ້ວເນາະ. ຢູ່ເຮືອນເຮົານີ້ກະແມ່ນດັງທັງຟືນ ແລ້ວກະດັງທັງຖ່ານເນາະ ທັງຖ່ານທັງຟືນປົນກັນ ປະຢັດ. ນ້ຳນີ້ກະລົ້ນໄວອີ່ຫຼີທຸກຄົນ ຊ່ວງນີ້ນ້ຳອອກແຮງເນາະທຸກຄົນເນາະ ເພື່ອໄດ້ໃຊ້. ຊ່ວງແຖວເດືອນ 2 ເດືອນ 3 ນີ້ແມ່ນນ້ຳເບິດ ບໍ່ໄດ້ໃຊ້ນ້ຳ. ຕ້ອງເອົາໄມ້ເຕັງ. ນີ້ ຫຼັງຈາກທີ່ເຮົາເປັ່ງນ້ຳກັບໜຶ້ງເຂົ້າເສັດແລ້ວ ສຳລັບຂ້ອຍເອງຈະໄປປ່ອຍງົວເນາະທຸກຄົນ. ເຮໂລ ນີ້ແມ່ນງົວຂອງເຮົາເນາະ ນີ້ແມ່ນງົວຂອງເຮົາ ມີສາມໂຕ ລູກກັບແມ່ໂຕນີ້ ໂຕນີ້ເປັນແມ່ເຖົ້າ. ດຽວເຮົາຊິມາປ່ອຍງົວອອກກ່ອນຕອນເຊົ້າ ເພາະວ່າເຮົາຊິບໍ່ໄດ້ໃຊ້ຂາຕັ້ງກ້ອງຕັ້ງເນາະ ເພາະວ່າມັນເປື້ອນແຖວນີ້ນະທຸກຄົນ. ເດ້ ເຫັນບໍ່ ມັນເປື້ອນ ມັນມີຂອງອັນແບບ ເຂົາເອີ້ນຫຍັງ ຂີ້ງົວຂີ້ຄວາຍນີ້ນະ ມັນຂຶ້ນມານອນຢູ່ໜ້າຫ້ອງນ້ຳນຳ. ຂະໜາດເຮົາຍັງ ຂະໜາດເຮົາເອງໃສ່ເກີບໂບກ ໄປພຸ້ນ ອອກໄປ ອອກໄປ ໄປກິນເຂົ້າເຂົາໄດ໋ ເປັນໂທດໄດ໋ ໄປກິນເຂົ້າເຂົາ. ອອກມາ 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 ອຸ້ຍ. ຂ້ອຍເອງຊິເອົາງົວອອກເທື່ອລະໂຕກ່ອນເນາະທຸກຄົນ. ໄປແມ່. ໄປ ອອກໄປ ອອກໄປ. ເຮົາຈະປ່ອຍງົວໃຫ້ມັນອອກທາງນີ້ເນາະທຸກຄົນເນາະ ໃຫ້ມັນໄປກິນຢູ່ເຂດໂຕນີ້ເນາະ. ໄປ ໄປ. ນີ້ບັນຍາກາດຕອນເຊົ້າ ປະມານ 6 ໂມງເດີທຸກຄົນ. ບັນຍາກາດຕອນເຊົ້ານີ້ ເຫັນບໍ່ ທົ່ງໄຮ່ທົ່ງນາ ນີ້ ຂຽວງາມ ເຂົ້າກຳລັງເລີ່ມຕັ້ງຕົ້ນ ກຳລັງເລີ່ມອອກຮວງ ຊິເປັນໝາກເຂົ້າເດ້ ກຳລັງເລີ່ມເປັນໝາກທຸກຄົນ. ເຂົ້າກໍຖືວ່າງາມຫຼາຍທຸກຄົນ. ບັນຍາກາດຕອນເຊົ້າ ຄັນຍາມຝົນນີ້ມັນຊິເປື້ອນທາງໂຕນີ້ ທາງລົງ ມັນເປັນທາງລົງໄປນາ ທາງລົງໄປນາເຂົາເນາະ. ເຮືອນເຮົາກໍຊິຢູ່ປະມານນີ້ເລີຍເດ້ ມັນກໍຊິເປື້ອນໆແຫຼະຍາມຝົນ. ຕອນນີ້ເຮົາໄດ້ບ່ອນຕັ້ງກ້ອງແລ້ວເນາະທຸກຄົນ. ຕອນນີ້ເຮົາມາປ່ອຍງົວ ງົວນ້ອຍກ່ອນເນາະ. ແຮງເດ້ທຸກຄົນເອີຍ ງົວນ້ອຍນີ້. ໂອ້ ສູງເກີນ ເຂົາມັດໃຫ້ມັນ. ບໍ່ ຢູ່ກ່ອນ ນີ້ ໄປ. ມັນຕິດຂີ້ຕົມຂີ້ດິນໄວ້ເຊືອກງົວ. ໄປ ມາ ມາ ບໍ່ຢຽບ ບໍ່ຢຽບ ໄປ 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 ໄປ. ບັນຍາກາດຕອນເຊົ້າ. ແຖວນີ້ກໍຢາກເປື້ອນໆເດ້ທຸກຄົນ ມັນເປັນຮ່ອງເດີແຖວນີ້ ແຖວນີ້ເປັນຮ່ອງ. ນີ້ທຸກຄົນ ຕອນນີ້ກໍຢູ່ຄົນລະເຂດດິນກັນເດີ. ໂຕນີ້ເປັນເຂດດິນທີ່ໜອງສະ ເປັນດິນເຂົາເຈົ້າທຸກຄົນ. ບັນຍາກາດດີແຮງ ພາບໂຄດງາມເລີຍ. ໂອ້ ບັນຍາກາດຕອນເຊົ້າ ພາບໂຄດງາມ. ເອົາງົວມາປ່ອຍ ເປັນໜອງສະ. ຕອນນີ້ເຮົາກຳລັງຫາບ່ອນເຂດທີ່ຈະມັດງົວເນາະທຸກຄົນ ເພາະວ່າມັນບໍ່ຄ່ອຍມີຫຍ້າຫຼາຍ. ເຮົາຊິມັດງົວແດງນີ້ຢູ່ທີ່ນີ້ແຫຼະ ສອງໂຕນີ້ປ່ອຍ. ຕອນນີ້ງົວແດງນ້ອຍກັບງົວສີຂາວ ແມ່ມັນກຳລັງໄປຫາເລາະກິນເນາະທຸກຄົນເນາະ. ຂ້ອຍມັດແຕ່ເປັນງົວໃຫຍ່ສຸດໂຕນີ້ ເປັນແມ່ຂອງງົວສີຂາວ ແລ້ວກະເປັນແມ່ເຖົ້າຂອງງົວສີແດງນ້ອຍ. ຕອນນີ້ຂ້ອຍກະຊິໄດ້ກັບເມືອເບິ່ງໄຟໝໍ້ເຂົ້າກັບເບິ່ງນ້ຳ. ຕອນນີ້ບັນຍາກາດແມ່ນຝົນກຳລັງປ່ອຍໆຕົກລົງມາທຸກຄົນ ແຕ່ວ່າໃນກ້ອງນີ້ມັນຈະບໍ່ເຫັນຫຼາຍເນາະ ເພາະຝົນມັນຕົກບໍ່ໄດ້ແຮງ. ເດ້ ສັງເກດເບິ່ງໃນໜອງສາ ສັງເກດເບິ່ງໃນໜອງສາເນາະ ມັນຈະຍິບຍັບຍິບຍັບ ກຳລັງເລີ່ມແຮງໆຂຶ້ນມາ. ຕອນນີ້ກຳລັງເມືອທຸກຄົນ ເພາະວ່າບໍ່ໄດ້ໄກປານໃດດອກ ເປັນເຂດດິນທີ່ເປັນວ່າງເນາະ ມັນເປັນແດນຕໍ່ແດນກັນຫັ້ນນະທຸກຄົນ. ນີ້ ດຽວຊິໃຫ້ເບິ່ງເນາະ ເດ້ ອັນນີ້ແມ່ນກຳແພງເຮືອນ ກຳແພງເຮືອນຂ້ອຍເນາະ ໂຕນີ້ເນາະ ອັນນີ້ແມ່ນກຳແພງເຮືອນຂ້ອຍ. ເອົ້າ ນ້ຳລົ້ນແລ້ວທຸກຄົນ. ໂອ້ ນ້ຳລົ້ນ. ດຽວຂ້ອຍຈະເອົານ້ຳໄປຫ້ອງນ້ຳ. ນີ້ ຕອນນີ້ເຮົາລ້າງຂີ້ງົວຂີ້ຫຍັງອອກແລ້ວເບິດແລ້ວເນາະ ແຖວນີ້ເຮົາລ້າງອອກແລ້ວເບິດແລ້ວເນາະ ແຕ່ວ່າຂ້ອຍເອງກະບໍ່ໄດ້ຖ່າຍໃຫ້ເບິ່ງເນາະ. ດຽວນີ້ເຮົາຊິເປັ່ງນ້ຳກ່ອນ ເປັ່ງນ້ຳເຂົ້າຫ້ອງນ້ຳ. ອັນນີ້ເປັນວຽກເຮືອນເດີທຸກຄົນເດີ ອັນນີ້ເປັນວຽກເຮືອນ. ກັບມາສູ່ເບິ່ງໄຟໝໍ້ເຂົ້າອີກ. ອຸ່ນເອົາຊື່ໆເນາະ. ຊິກແລ້ວ ເປັນອັນວ່າເສັດສິ້ນທຸກຄົນ ຊິກເຂົ້າແລ້ວເນາະ. ດຽວເຮົາຈະມາອົບໄວ້ອີກປະມານ ບໍ່ດົນດອກ ປະມານ 10 ວິ ບໍ່ຮອດ 10 ວິຊ້ຳທຸກຄົນ. ອນນີ້ເຮົາກໍຊ່ວຍເຂົາທຸກຄົນ. ວ້າວ ຕອນນີ້ແມ່ນບັນຍາກາດຕອນເຊົ້າເນາະທຸກຄົນເນາະ ເປັນບັນຍາກາດຕອນເຊົ້າໆ ແບບປະມານ 6 ໂມງ 7 ໂມງ ບັນຍາກາດແບບດີໆ ແຕ່ວ່າມັນຄຶ້ມຝົນເດີທຸກຄົນ ຝົນກໍແບບໂປຍໆລົງມານີ້ ເບິ່ງຕາມແບບບັນຍາກາດນີ້ ຮູ້ໂລດທຸກຄົນ ມັນຈະເປັນທຳມະຊາດແບບຂຽວ. ດຽວຊິຍ່າງໄປຫ້ອງນ້ຳ ໄປຍ້າຍນ້ຳກ່ອນ ນ້ຳລົ້ນ. ນີ້ ເຮົາຈະປິ່ງໃສ່ຫ້ອງນີ້ຕໍ່. ຫຼັງຈາກທີ່ເຮົາເປັ່ງນ້ຳຊ່ວຍເຂົ້າ ແລ້ວກະຍ້າຍງົວ ເອົາງົວອອກໄປມັດແລ້ວ ຂ້ອຍເອງຈະໄປລ້າງຖ້ວຍຕໍ່ບາດນີ້. ຫຼັງຈາກທີ່ຂ້ອຍໄດ້ເປັ່ງນ້ຳເນາະ ສິ່ງແລກຄືເປັ່ງນ້ຳ ເປັ່ງນ້ຳແລ້ວກະໜຶ້ງເຂົ້າເນາະ ຕັ້ງໄຟໜຶ້ງເຂົ້າແລ້ວ ແລ້ວກະຍ້າຍ ເອົາງົວອອກເນາະ ເອົາງົວອອກໄປຄອກ ເອົາອອກໄປມັດ ເອົາງົວອອກໄປມັດແລ້ວ ແລ້ວກະມາເບິ່ງນ້ຳເນາະ ເບິ່ງນ້ຳແລ້ວກະ ນ້ຳມັນເຕັມມັນລົ້ນ ເຮົາກະຍ້າຍ ແລ້ວກະມາລ້າງຖ້ວຍຕໍ່ອີກ ແລ້ວກະຊ່ວຍເຂົ້າ ຊ່ວຍເຂົ້າ ແລ້ວກະມາລ້າງຖ້ວຍອີກບາດ. ນີ້ແມ່ນວຽກສະເພາະພາຍໃນເຮືອນ ພາຍໃນເຮືອນຂ້ອຍເອງເນາະ ວຽກສະເພາະພາຍໃນເຮືອນເລມອນເອງເນາະ. ມອນເອງກະເຮັດວຽກແບບຊິວໆນະ. ສຳລັບ FC ທ່ານໃດ ຫຼືວ່າ FC ຄົນໃດທີ່ວ່າມັກໃນຄລິບນີ້ ກໍຢ່າລືມເນາະ ກົດຕິດຕາມ ແລ້ວກະກົດໄລກົດແຊໃຫ້ເລມອນແດ່ເດີເນາະ ເພື່ອເປັນກຳລັງໃຈເນາະ ຈະສ້າງຄລິບໃໝ່ໆຕໍ່ໄປເນາະ. ຖ້າວ່າຢາກເບິ່ງຄລິບແນວໃດແບບໃດກໍໃຫ້ FC ເນາະ ຄອມເມັນມາເນາະ FC ຈາກປະເທດໄທ ຫຼືວ່າ FC ຈາກອາເມລິກາເນາະ ໃຫ້ເມັ້ນມາເນາະ ເພື່ອໃຫ້ເປັນກຳລັງໃຈ ຫຼືວ່າແຮງບັນດານໃຈເນາະ. າຈະພັດທະນາການເຮັດຄລິບ ຫຼືວ່າພັດທະນາການຖ່າຍຄລິບໃຫ້ດີຂຶ້ນເນາະ. ເວລາຄົນເບິ່ງກໍໃຫ້ມີຄວາມສຸກ. ຫຼັງຈາກທີ່ເຮົາໄດ້ເຮັດວຽກພາຍໃນປະມານເກືອບ 2 ຊົ່ວໂມງເນາະ ຕອນເຊົ້າ ກໍເປັນວຽກທີ່ວ່າເປັນພາລະກິດໜຶ່ງເນາະ ສຳລັບຢູ່ໃນເຮືອນເລມອນເອງເນາະ. ສຳລັບ FC ຄົນໃດທີ່ວ່າມັກເນາະ ໃນການເຮັດຄລິບໂຕນີ້ ກໍຢ່າລືມກົດຕິດຕາມ ຫຼືວ່າກົດໄລກົດແຊໃຫ້ເລມອນແດ່ເດີເນາະ. ສຳລັບຄລິບນີ້ກໍຈະຂໍຈົບພຽງສ່ຳນີ້ເນາະ.